ໃນໄລຍະຜ່ານມາ, ຄະນະພັກ, ຄະນະນຳກະຊວງການເງິນ ໄດ້ມີຄວາມພະຍາຍາມໃນການແກ້ໄຂບັນຫາຕ່າງໆ ເພື່ອໃຫ້ລະບົບການຈັດເກັບລາຍຮັບເຂົ້າງົບປະມານແຫ່ງລັດ ໃຫ້ສາມາດລວມສູນຜ່ານບັນຊີຄັງເງິນແຫ່ງຊາດ ເພື່ອກ້າວເຂົ້າສູ່ລະບົບຄຸ້ມຄອງການເງິນແຫ່ງລັດທີ່ມີຄວາມເຂັ້ມແຂງ, ໂປ່ງໃສ, ທັນສະໄໝ ແລະ ຍຸຕິທຳ. ເພື່ອແກ້ໄຂບັນຫາຕ່າງໆໃຫ້ມີຄວາມຄົງຕົວຂຶ້ນ, ກະຊວງການເງິນໄດ້ສົມທົບກັບຫຼາຍພາກສ່ວນໃນການອອກແບບພັດທະນາລະບົບຊຳລະພາສີອາກອນ, ຄ່າທຳນຽມ ແລະ ຄ່າບໍລິການແບບລວມສູນ, ຊຳລະພັນທະຕ່າງໆໃຫ້ລັດຜ່ານທະນາຄານທຸລະກິດ, ລວມສູນຄັງເງິນຢູ່ທະນາຄານແຫ່ງ ສປປ ລາວ ເປັນຕົ້ນແມ່ນ ລະບົບຟີລິງ, ລະບົບຊຳລະພາສີອາກອນ, ຄ່າທຳນຽມ ແລະ ຄ່າບໍລິການແບບລວມສູນ ທີ່ເຊື່ອມຕໍ່ລະບົບພາຍໃນກະຊວງການເງິນກັບທະນາຄານແຫ່ງ ສປປ ລາວ ແລະ ທະນາຄານທຸລະກິດທັງໝົດທີ່ເປັນສະມາຊິກຂອງແລັບເນັດ. ລະບົບນີ້ຊ່ວຍໃຫ້ການຈັດເກັບລາຍຮັບເຂົ້າບັນຊີດຽວຄັງເງິນແຫ່ງຊາດເປັນໄປໂດຍອັດຕະໂນມັດ. ນອກຈາກນັ້ນ, ບັນດາດ່ານພາສີສາກົນໃນຂອບເຂດທົ່ວປະເທດ ກໍໄດ້ນຳໃຊ້ລະບົບຟິນພາສ ໂມດູນຈັດເກັບຄ່າທຳນຽມ ແລະ ຄ່າບໍລິການຢູ່ດ່ານພາສີສາກົນ, ລະບົບສະມາດຄັສຕອມ, ລະບົບແຈ້ງພາສີເປັນລາຍລະອຽດແບບເອເລັກໂຕນິກຜ່ານປະຕູດຽວແຫ່ງຊາດ NSWA Pass. ການພັດທະນາລະບົບດັ່ງກ່າວເປັນກ້າວສຳຄັນໃນການຍົກລະດັບການຄຸ້ມຄອງການເງິນແຫ່ງຊາດ ໃຫ້ກ້າວເຂົ້າສູ່ຍຸກດິຈິຕອນ, ສອດຄ່ອງກັບທິດທາງການພັດທະນາປະເທດຊາດ ແລະ ສະພາບການຂອງສາກົນ, ທັງເປັນການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນໃຫ້ປາກົດຜົນເປັນຈິງ, ໂດຍສະເພາະແມ່ນການພັດທະນາລະບົບຄຸ້ມຄອງຈັດເກັບລາຍຮັບພາສີອາກອນທັງໝົດເຂົ້າງົບປະມານແຫ່ງລັດ ໃຫ້ລວມສູນທັນສະໄໝກ້າວເປັນດິຈິຕອນ, ແນໃສ່ເພື່ອຮັບປະກັນການຈັດຕັ້ງປະຕິບັດວຽກງານໃຫ້ມີຄວາມວ່ອງໄວ, ກະທັດຮັດ, ມີຄວາມໂປ່ງໃສ, ການສະຫຼຸບລາຍງານມີຄວາມສະດວກ ແລະ ທັນສະພາບການ.